ຟັງເບິ່ງ ເຂົາບໍ່ເຄີຍໄດ້ຍິນ ເຂົາບໍ່ເຄີຍໄດ້ເຂົ້າໃຈ ເຂົາບໍ່ສົນໃຈຊິຟັງ. ດັ່ງນັ້ນ ທາງດຽວ ນັ້ນແຫຼະ ທຸກຄົນກໍຄິດແນວນັ້ນແຫຼະ. ກ່ອນຊິໜີຈາກບ້ານຈາກເມືອງ ຕ້ອງໄດ້ຄິດຮ້ອຍອັນພັນຢ່າງ. ຊິປາກກໍບໍ່ໄດ້ ຊິຊວນໝູ່ກໍບໍ່ໄດ້ ແມ້ແຕ່ເມຍກໍຍັງບໍ່ກ້າເວົ້າ ບໍ່ກ້າເວົ້າຄວາມຈິງເດ້ ກັບເມຍກໍໄດ້ ຕ້ອງໄປເດ້. ຖ້າຜິດພາດ ຖ້າເມຍໄປຫຼົງເວົ້າ ຫຼືລູກຫຼົງເວົ້າ ຖືກມັດສອກໄປ ຈັກຊິໄດ້ມາຫຼືບໍ່ແຫຼະ. ຫຼາຍຄົນໄປບໍ່ລອດ ກໍໄດ້ລົ້ມໄດ້ຕາຍໄປ ໄດ້ສັງເວີຍຊີວິດໄປ. ນີ້ແຫຼະ ບ້ານເມືອງຂອງເຮົາ ມັນມາເຖິງຂະໜາດນີ້ແລ້ວ. ດັ່ງນັ້ນ ການມາຕົກຢູ່ໃນຕ່າງປະເທດນີ້ນະ ມັນເປັນເລື່ອງທີ່ວ່າພວກເຮົານີ້ນະ ໂຊກດີແລ້ວທີ່ລອດມາ ໂຊກດີແລ້ວທີ່ມາຢູ່ໃນບ້ານໃນເມືອງນີ້. ກ່ອນຂ້າພະເຈົ້າຊິລຸກຂຶ້ນຕໍ່ສູ້ນີ້ນະ ກໍຄິດແລ້ວຄິດອີກ ແນມໄປຍາມໃດ ພີ່ນ້ອງຢູ່ປະເທດລາວພຸ້ນ ຮ້ອງຫາແຕ່ການຊ່ວຍເຫຼືອ ຊ່ອຍແດ່ເດີ ນອນໂຮງໝໍ ຊ່ອຍແດ່ເດີ ເຈັບເປັນ ຊ່ອຍແດ່ເດີ ຕາຍ ຕາຍແຕ່ລະຄົນເຮົາຕ້ອງເສຍເງິນ. ຜູ້ໃດຕາຍເຮົາກໍເສຍເງິນ ບໍ່ຕ່ຳກວ່າ 200 300 400 500. ຜູ້ໃດຕາຍກໍຢ່າ ອັນພີ່ນ້ອງຫັ້ນນະ ຕ້ອງໄດ້ເສຍ ຕ່ຳສຸດກໍຜູ້ລະ 10,000 ບາດ. ເຮົາເປັນເລືອດ ເຮົາເປັນເນື້ອ. ບາງຄົນວ່າ ຂ້ອຍບໍ່ສົນດອກ ໃຜຊິຕາຍຊິຫຍັງ ເປັນໄປບໍ່ໄດ້ດອກພີ່ນ້ອງ ມັນພີ່ນ້ອງ. ເຂົາກໍຈົນອີ່ຫຼີ ເຂົາກໍທຸກອີ່ຫຼີ. ຍາມເຂົາເຈັບເຂົາເປັນ ເຈົ້າກໍຖິ້ມບໍ່ໄດ້. ຍາມເຂົາສະໜຸກ ເຂົາເຮັດບຸນແອວ ເຂົາແຕ່ງງານ ລູກຫຼານເພິ່ນວ່າ ປະຕູ ລຸງເອີຍ ຊິແຕ່ງງານ ຊິເອົາຜົວເອົາເມຍ ເຈົ້າຊິປະຕິເສດບໍ່? ມັນປະຕິເສດບໍ່ໄດ້ເດ້. ເຮົາເປັນຄົນທີ່ຄິດເດ້. ຈັກເຂົາຮູ້ເຮົາຫຼືບໍ່ດອກ ບຸນຄຸນນະ ບໍ່ໄດ້ທວງດອກ. ກໍຍ້ອນເຮົາເປັນຄົນລາວ ກໍຍ້ອນພີ່ນ້ອງຂອງເຮົາ ແລ້ວມັນເປັນກັນຢູ່ແບບນີ້ນະ. ຄົນລາວຕ້ອງທຸກຍາກຢູ່ແບບນີ້ ຄົນບ້ານນອກບ້ານນາຕ້ອງເປັນຢູ່ແບບນີ້. ມັນຊິເປັນບ້ານເປັນເມືອງຫວາ? ດິນດອນຕອນຫຍ້າກໍຈັກຊິເປັນຂອງຕົວເອງຫຼືບໍ່? ຈັກມື້ໃດເຂົາຊິມາເອົາ? ຈັກມື້ໃດເຂົາຊິມາຍຶດ? ຈັກມື້ໃດເຂົາຊິມາໃສ່ຮ້າຍປ້າຍສີ? ແມ່ນບໍ່ລະ ມິໂກະ? ມັນເປັນໄພພິບັດອັນໃຫຍ່ເດ້ ລະບອບອັນນີ້ເດ້. ຍັງບໍ່ແມ່ນແຕ່ພວກເຮົາໄດ້ຮັບໄພພິບັດ, ຄົນຢູ່ໃນປະເທດ ເຂົາກໍຈ່າຍລາຄາແພງທີ່ສຸດ. ຕ້ອງເຫັນເຈັກມາຢຽບຫົວ, ຕ້ອງເຫັນແກວມາຢຽບໃຈ, ຕ້ອງເຫັນເຂົາມາປຸ້ນເອົາຊັບສົມບັດຂອງປະເທດຕົວເອງ, ຕ້ອງເຫັນເຂົາມາຂົນເອົາໄມ້, ຂົນເອົາຫີນ, ຂົນເອົາແຮ່, ຕ້ອງເຫັນເຂົາມາຂົນເອົາລູກເອົາຫຼານຕົວເອງໄປເປັນໂສເພນີ, ໄປເປັນເມຍນ້ອຍ, ໄປເປັນນາງບຳເລີຢູ່ເມືອງຈີນ. ນີ້ແຫຼະ. ແລ້ວຄິດຈັ່ງໃດລະ? ພວກເຈົ້າຄິດຈັ່ງໃດ? ສິ່ງທີ່ເຮົາເວົ້າມານີ້ນະ ຄົນລາວຕ້ອງອົດ. ສົມເຂົາເວົ້າວ່າລາວອົດ ເລີລາໂອສ ຈັກແມ່ນຜູ້ໃດມາໃສ່ຊື່ໃຫ້ເລີລາໂອສນີ້ນະ ກໍເລີຍອົດກັນ ອົດແທ້ອົດວ່າ ອົດຈົນຊິຕາຍກໍອົດ. ອັນລາວອົດນີ້ນະ ໄດ້ຍິນແຕ່ວ່າຄຳວ່າລາວອົດ ລາວອົດຍາມໃດກໍໄດ້ ກໍເຫຼືອອົດເຫຼືອທົນກະດັກກະເດຍຕິບໍ? ມື້ໃດຊິເຊົາອົດຫັ້ນນະ? ມັນເຖິງເວລາເຊົາອົດແລ້ວໃດ໋ ຂ້າພະເຈົ້າວ່າໃດ໋. ຄົນອີຣານເຂົາເຊົາອົດ 47 ປີ ເຂົາທົນບໍ່ໄຫວ ເຂົາລຸກໄລ່ຢຽບແລ້ວດຽວນີ້ນະ. ດັ່ງນັ້ນ ຂ້າພະເຈົ້າໄປເບິ່ງໃນພວກອີຣານ ອາເມລິກາ ເຂົາມີກອງທະຫານເດ້ ເຂົາຕຽມກອງທະຫານໄວ້ແລ້ວເດ້. ລາວເຮົານີ້ບໍ່ແມ່ນຕຽມເລີຍບໍ? ພວກນັກຮົບເກົ່າ ພວກເຈົ້າເອົາຈິງເດີ. ຂ້ອຍກໍຢູ່ຂ້າງພວກເຈົ້າເດ້ ນັກຮົບເກົ່າເດ້. ດຽວຊິໄປຫາໝວກມາໃສ່ກ່ອນ. ຊິຕຽມເປັນທະຫານແລ້ວນີ້ນະ ຊິໄປເປັນທະຫານນຳດອນວິກໄດ໋ນີ້ນະ. ຮັບຢູ່ບໍ່? ພວກຊິເອົາເປັນທະຫານນີ້ຮັບຢູ່ບໍ່? ຊິເຂົ້າລົບໄດ໋ນີ້ນະ ຮະ? ຊິເປັນທະຫານໃໝ່ໄດ໋ນີ້ນະ ເອົາແດ່ບໍ່? ບໍ່ມີໃຜຮັບລຸງແດ່ບໍ່? ອາວຸດໃຊ້ເປັນທຸກຊະນິດ ຄວາມຢ້ານກໍບໍ່ມີ ຄວາມເສຍສະຫຼະກໍລຸສຸດເລີດ. ມາ ເຖິງເວລາຕ້ອງໄປ. ມາ ບໍ່ມີໃຜຕິດດາວໃຫ້ແດ່ບໍ່ເນາະ? ໂອ້ຍ ໃສ່ໝວກກໍບໍ່ຖືກເນາະ ທະຫານນີ້ກໍໄດ້. ອາມິໂກະ ຮັບແດ່ເດີ ຮັບຂ້ອຍເປັນທະຫານແດ່ເດີ. ນີ້ ມັນຊິມາດູຖູກວ່າເຮົານີ້ຢ້ານມັນຫວາ. ຂ້າພະເຈົ້າພ້ອມຊິລົບກັບມັນ ບັກທອງລຸນນັ້ນນະ. ຊອກເຄື່ອງທະຫານມາໃຫ້ເດີ ອາມິໂກະເດີ ຊຸດໜຶ່ງເດີ. ເອົາເກີບບົດດີໆ. ຫົວຫຍັງຕາຕະລາ. ລຸງພ້ອມລົບແລ້ວ ເຂົາຄວາມໝາຍວ່າພ້ອມລົບເດ້. ຊິໄປຫາຫຼານສາວກ່ອນຍາມຮ້ອນນີ້ ໄປເອົາຊຸດທະຫານຈັກຊຸດມາໃສ່ ເພື່ອຊິໄປສະຫຼອງວັນກອງທັບແຫ່ງຊາດປີໜ້ານີ້. ມັນຕ້ອງກອມຊາແມ່ນບໍ່ກຸ້ງ? ເຊວະເດ ຕ້ອງສູ້ ບໍ່ຕ້ອງຢ້ານ. ກຳລັງໃຈມັນມີ ເຫື່ອແຮງກໍຍັງມີ ສະຕິປັນຍາກໍຍັງມີ. ເຮົາຊິນອນຖ້າຕາຍຢູ່ຫວາ? ມັນເປັນໄປບໍ່ໄດ້ໄດ໋ພີ່ນ້ອງ. ໂອ້ຍ ໝວກນ້ອຍໂພດ ອັນນີ້ສົບບໍ່ຫຼົມຫົວ. ຊິໄປຂໍປ່ຽນນຳອາເມລິກາ ເອົາໝວກອາເມລິກາເດີ. ຜູ້ໃດເປັນທະຫານອາເມລິກາ ຝາກມາໃຫ້ລຸງແດ່ຈັກຊຸດ ຊິຈ່າຍເອົາດອກ. ຝາກປາຍທາງໂລດ ລຸງຈ່າຍເອົາ. ເອົາຊຸດກາງເດີ. ມາ ຂ້າພະເຈົ້າເຫັນຄົນອີຣານເຂົາມີທະຫານຜູ້ຍິງ ຜູ້ຍິງນະ ເຂົາເປັນທະຫານກັນເບິດໃນອາເມລິກາ ເຂົາຕຽມພ້ອມແລ້ວ. ດັ່ງນັ້ນ ພີ່ນ້ອງທີ່ສະເຫຼີມສະຫຼອງວັນທີ 23 ມີນານະ ທີ່ຈະຈັດກັນຂຶ້ນ ຈັດກັນພ້ອມກັນເດີ ປີໜ້າເດີ. ເອົາຢູ່ໃສ? ເອົາຢູ່ບ່ອນມັນຮ້ອນກໍໄດ້ດອກ ເມືອງຮ້ອນນີ້. ເອົາແຖວຟລໍຣິດາບໍ? ເອົາແຖວເທັກຊັດບໍ? ມັນຈັ່ງງ່າຍ. ແຖວໃດມັນເມືອງຮ້ອນຫັ້ນນະ ຈັດກັນບ່ອນເມືອງຮ້ອນເດີ. ມື້ນີ້ກໍຊິມີເທົ່ານີ້ແຫຼະເນາະ. ຊິໄດ້ອຳລາພາຈາກເດີ. Si le pays est conquis, le Laos deviendra Laoland. ແນ່ນອນ deviendra prospère. Un cas serait préférable, oncle. Les gelées sont énormes et il pleut des cordes. ນັ້ນ ຕ້ອງໃຫ້ກຳລັງໃຈທະຫານ ໃຫ້ກຳລັງໃຈນັກລົບເບິດທຸກຄົນ. ລຸງເຮັດເພື່ອລູກຫຼານ ບໍ່ແມ່ນເພື່ອລຸງເອງ. Notre petit enfant ont quitté le Japon pour l'Iran. Ils sont presque arrivés. ແມ່ນ ກອງພັນ 82 ກອງພັນສຸດຍອດ. ເຫັນບໍ່? ລູກຊາຍລູກສາວເພິ່ນມາຈາກຍີ່ປຸ່ນ ເຂົ້າລົບອີຣານແຫຼະ. ຊິໄປຂໍຊຸດເກົ່າເຂົາເດີ ອາມິໂກະເດີ ຊຸດເກົ່າເຂົາເກັບໄວ້ໃຫ້ລຸງແດ່ ຊຸດທະຫານນັ້ນ ເພື່ອຊິໄປສະເຫຼີມສະຫຼອງວັນກອງທັບນຳເພິ່ນ. ເອົ້າ ພີ່ນ້ອງ ບາດນີ້ເຮົາກໍມີເທົ່ານີ້ແຫຼະມື້ນີ້ນະ. ຊິຈົບລົງໃນເພງສຸດທ້າຍເນາະ ມາເປີດເພງສູ່ກັນຟັງເນາະ. ອຳລາພາຈາກພວກທາງຢູທູບເດີ. ທາງເຟສບຸກນີ້ ພີ່ນ້ອງເອີຍ ຟັງສຽງຫົວໃຈຄົນລາວແດ່ເດີ. ທອງຫຼອຍເອີຍ ໂອ້ຍ ຄອມພິວເຕີນີ້ມັກຄ້າງເລີຍໆ ຊິໄດ້ປ່ຽນໃໝ່ແລ້ວເນາະ. ໂທດເດີພີ່ນ້ອງເດີ.